ເຮໂລ ສະບາຍດີທຸກຄົນ, ມື້ນີ້ໄປເລາະຕະຫຼາດ ໄດ້ຜັກບົ້ງມາອ່ອນໆ ງາມໆ ເລີຍແຫຼະ. ສ່ວນແມ່ແກ້ວຫັ້ນກໍໄປການມາ ຍັງບໍ່ທັນໄດ້ຖ່າຍຮອດເຄື່ອງຮອດຂອງ ກໍຟ້າວມາລ້າງມາຊອຍຜັກບົ້ງ ເພາະວ່າຄຶດຢາກກິນຕຳຜັກບົ້ງແຮງໆ ແຫຼະ. ອັນທີ່ຈິງກໍບໍ່ໄດ້ກິນດົນແລ້ວໄດ໋ຕຳຜັກບົ້ງນະ, ຈົນວ່າມື້ນີ້ໄດ້ຜັກບົ້ງມາກໍເລີຍຄຶດອອກ. ຜັກບົ້ງອ່ອນໆ ກ່ອນຈະນຳໄປຕຳ ກໍນຳມາຊອຍເປັນເສັ້ນບາງໆ ນ້ອຍໆ ແບບນີ້ກ່ອນ. ຕາມດີໄດ້ຜັກບົ້ງແດງເນາະ ຍອດນ້ອຍໆ ຜັກບົ້ງຍືດນ້ຳຫັ້ນນະ ເອົາມາຊອຍແບບນີ້ແລ້ວນຳໄປຕຳຜັກບົ້ງໂຕນັ້ນ ຖືວ່າແຊບສຸດໆ ເລີຍແຫຼະ ເພາະວ່າມັນມີຄວາມຫຶ່ນໜ້ອຍໜຶ່ງ. ແຕ່ສຳລັບຜັກບົ້ງໂຕນີ້ກໍແຊບຢູ່ເນາະ ແຕ່ກໍສູ້ຜັກບົ້ງໂຕນັ້ນບໍ່ໄດ້ ເພາະວ່າສຳລັບຜັກບົ້ງໂຕນີ້ເນາະ ເໝາະແກ່ການນຳໄປເຮັດເມນູຂົ້ວຫຼາຍກ່ອນ. ແຕ່ສຳລັບແມ່ແກ້ວມື້ນີ້ຫັ້ນຢາກແຮງ ກໍຊິເອົາຜັກບົ້ງໂຕນີ້ແຫຼະເນາະ ຕຳພໍໄດ້ກິນໄປກ່ອນ. ເບິ່ງແມ່ ຫຼັງຈາກທີ່ຊອຍແລ້ວແລ້ວຫັ້ນນະ ເສັ້ນອ່ອນໆ ນຸ້ມໆ ງາມໆ ເລີຍແຫຼະ ນຳໄປກິນກັບຕຳບັກຫຸ່ງ ຫຼືວ່າຕຳເຂົ້າປຸ້ນເນາະ ຄືຊິແຊບສຸດໆ ເລີຍ. ຫຼັງຈາກທີ່ຊອຍແລ້ວເນາະ ກໍຈະມາກຽມຕຳບາດນີ້ ນຳໝາກເຜັດແຫ້ງລົງໃສ່ຄົກ ພ້ອມດ້ວຍຫົວກະທຽມ ແລ້ວກໍຕາມດ້ວຍການໃສ່ກະປິລົງໄປ ໃສ່ນ້ຳຕານກັບແປ້ງນົວລົງໄປ ແລ້ວກໍທຳການຕຳໄດ້ເລີຍ. ຕຳໄປພໍເຄື່ອງແຫຼກປະມານໃດປະມານໜຶ່ງ ກໍຕາມດ້ວຍການໃສ່ຜັກບົ້ງລົງໄປ ຕາມດ້ວຍການຊອຍໝາກເລັ່ນໃສ່ລົງໄປ ແລ້ວກໍບີບໝາກນາວຕາມລົງໄປອີກຈັກປ່ຽງສອງປ່ຽງ ເພາະວ່າໃນການຕຳຜັກບົ້ງເນາະ ລົດຊາດຈະອອກເຜັດໆ ສົ້ມໆ ເຄັມໆ ນົວໆ ອອກລົດຈາດໆ ມັນຈຶ່ງຈະໄດ້ແຊບຫັ້ນນາ. ຫຼັງຈາກນັ້ນກໍໃສ່ນ້ຳປາແດກລົງໄປ ແລ້ວກໍຕາມດ້ວຍການຊິດນ້ຳປາລົງໄປນຳອີກໜ້ອຍໜຶ່ງ. ການຕຳຜັກບົ້ງເນາະ ແມ່ແກ້ວກໍຈະຍວກໆ ຕຳໆ ເຮັດມືເບົາໆ ຕຳໄປ ເພາະວ່າຈະບໍ່ໃຫ້ເສັ້ນມັນຫຍອບຫຼາຍ ເວລາເຮົາເອົາມາກິນຜັກບົ້ງມັນຈຶ່ງມີຄວາມກອບຫັ້ນນາ. ກໍຈະຕຳໄປປະມານໃດປະມານໜຶ່ງ ກະວ່າຄຸກເຄົ້າໃຫ້ເຄື່ອງທຸກຢ່າງມັນເຂົ້າເນື້ອເຂົ້າໃນກັນດີໆ ແລ້ວກໍຖືວ່າໄດ້ແລ້ວເນາະ. ກະວ່າໄດ້ແລ້ວກໍຊີມລົດຊາດເບິ່ງເນາະ ບໍ່ພໍອັນໃດກໍຕື່ມອັນນັ້ນລົງໄປໄດ້ອີກ. ແຕ່ສຳລັບແມ່ແກ້ວຕຳມື້ນີ້ຊີມເບິ່ງແລ້ວກໍຄືລົດຊາດໂອເຄແລ້ວເນາະ. ຕຽມຈານມາຕັກໃສ່ຈານພ້ອມເສີບໄດ້ແລ້ວບາດນີ້. ສຳລັບແມ່ແກ້ວແລ້ວກໍຄົນຢູ່ແບບງ່າຍໆ ກິນແບບງ່າຍໆ ແບບນີ້ແຫຼະເນາະ. ກິນຫຍັງກໍແລ້ວແລ້ວໄປ ໂດຍສະເພາະກໍແມ່ນເມນູພວກຜັກພວກໝີ່ແບບນີ້ຫັ້ນແຫຼະເນາະ ກໍຖືວ່າເປັນເມນູໂປດຂອງແມ່ແກ້ວເລີຍແຫຼະ. ບາງຄົນເນາະທີ່ເຫັນຄລິບເມນູອາຫານທີ່ແມ່ແກ້ວເຮັດລົງແບບນີ້ ກໍຍັງມີບາງຄົນເນາະທີ່ໄດ້ຄອມເມັນມາແບບບໍ່ສ້າງສັນ. ແຕ່ແມ່ແກ້ວກໍຢາກບອກເນາະວ່າວັດທະນະທຳການຢູ່ການກິນຂອງແຕ່ລະບ່ອນ ແຕ່ລະເຂດ ແຕ່ລະແຂວງ ແຕ່ລະບ້ານ ແຕ່ລະເມືອງ ແຕ່ລະປະເທດຍ່ອມບໍ່ຄືກັນເນາະ. ເພາະສະນັ້ນກໍຢ່າວ່າໃຫ້ກັນເລີຍເນາະ ຂອງກິນແຊບຢູ່ນຳຜູ້ມັກ ຄືເພິ່ນວ່າຫັ້ນແຫຼະ ມັກອັນໃດກໍເຮັດອັນນັ້ນກິນ. ບາງຄົນອາດຈະມັກກິນສະເຕັກ ຫຼື ພິດຊາ ກໍຖືວ່າອາຫານຈຳພວກນັ້ນແຊບເນາະ. ແຕ່ສຳລັບແມ່ແກ້ວ ແມ່ແກ້ວມັກກິນແບບນີ້ ກໍຖືວ່າອາຫານທີ່ແມ່ແກ້ວໄດ້ກິນນີ້ມັນແຊບສຸດໆແລ້ວສຳລັບແມ່ແກ້ວ. ແນວວ່າມັກໃຜມັກມັນ ເພາະສະນັ້ນກໍຢ່າວ່າກັນເລີຍເນາະ. ມີໃຜແດ່ນໍທີ່ເຄີຍກິນ ແລະ ມັກກິນເມນູນີ້ຄືກັນກັບແມ່ແກ້ວ? ສຳລັບແມ່ແກ້ວແລ້ວກໍແມ່ນເຄີຍກິນມາແຕ່ເລັກແຕ່ນ້ອຍ ດົນໆກໍຄຶດຢາກຄຶດງຳຫາແບບນີ້ຫັ້ນແຫຼະ. ມາເດີທຸກຄົນ ມາກິນເຂົ້າກັບຕຳຜັກບົ້ງແຊບໆນຳແມ່ແກ້ວນຳກັນ. ຊິມີໃຜສົນໃຈມາກິນເມນູບ້ານໆແບບນີ້ນຳແມ່ແກ້ວຢູ່ບໍ່ເນາະ? ສຳລັບຄລິບວິດີໂອນີ້ຂໍຈົບພຽງເທົ່ານີ້ ແລ້ວພົບກັນໃນຄລິບໃໝ່. ກ່ອນໄປຂໍອວຍພອນໃຫ້ທຸກຄົນຈົ່ງໃຊ້ຊີວິດໃນແຕ່ລະວັນຢ່າງມີຄວາມສຸກ. ໄປກ່ອນເດີທຸກຄົນ. ບາຍບາຍ.